ກ່ຽວກັບຜະລິດຕະພັນວັນເພເນາະ ກໍເປັນຜະລິດຕະພັນໜຶ່ງ ຫຼືວ່າການບໍລິການໜຶ່ງຂອງທະນາຄານການຄ້າຕ່າງປະເທດລາວ ເຊິ່ງມີຄວາມສະດວກໃນການຊຳລະສະສາງຄ່າສິນຄ້າ ແລະ ກະຄ່າບໍລິການ ແລະ ກໍມີຄວາມປອດໄພ ແລະ ກໍເປັນໄດ້ມາດຕະຖານສາກົນ. ລະບົບ QR Code ຫຼືວ່າຜະລິດຕະພັນວັນເພນີ້ ນອກຈາກຊຳລະສະສາງແລ້ວເນາະ ມັນກໍໃຊ້ສຳລັບໃນການບັນທຶກຂໍ້ມູນເນາະ ການຊຳລະເນາະ ໃນເບື້ອງຜູ້ຂາຍກໍສາມາດຕິດຕາມໄດ້ ຜູ້ຊື້ສິນຄ້າກໍສາມາດຮູ້ລາຍການເນາະ ຮູ້ ຫຼືວ່າຕິດຕາມການຈ່າຍເງິນໄດ້. ການກະກຽມ ຫຼືວ່າກະກຽມຄວາມພ້ອມໃນການນຳໃຊ້ລະບົບດັ່ງກ່າວນີ້ ກໍເລີ່ມມາແຕ່ຕົ້ນປີເນາະ ແຕ່ເນື່ອງຈາກວ່າພວກເຮົາກໍມີຫຼາຍໂຄງການ ຫຼາຍຜະລິດຕະພັນທີ່ອອກຮັບໃຊ້ສັງຄົມເນາະ ກໍເລີຍວ່າມີການເຍີ້ນມາເລື້ອຍໆເນາະ ຈົນວ່າມາຮອດທ້າຍເດືອນ 11 ກໍໄດ້ມີການກະກຽມ ຫາກະກຽມ ໂດຍສະເພາະກໍແມ່ນເລື່ອງໂຄງລ່າງພື້ນຖານເນາະ ກະກຽມຊອບແວ ຮາດແວ ຫຼືວ່າລະບົບອື່ນໆເນາະ ໂດຍສະເພາະແມ່ນເລື່ອງລະບົບຄວາມປອດໄພເນາະ. ຫຼັງຈາກນັ້ນກໍມີການເລີ່ມນຳໃຊ້ໃນທ້າຍເດືອນ 11 2017 ມານີ້ເຈົ້າ. ເຈົ້າ ທ່ານຄິດວ່າຜູ້ໃຊ້ບໍລິການໄດ້ປະໂຫຍດຫຍັງແດ່ ທັງຜູ້ຊື້ແລະກໍຜູ້ຂາຍ? ຜູ້ຊື້ນີ້ກະເວລາເງິນມັນຈະຢູ່ໃນລະບົບ ຄັນໃນລະບົບຈັ່ງຊັ້ນແລ້ວກໍສາມາດຊຳລະຕໍ່ໄປໄດ້ເນາະ. ໃນກໍລະນີຜູ້ຂາຍຄືກັນເນາະ ໃນເມື່ອເງິນສົດຫຼາຍໆມານີ້ ຖ້າເປັນເງິນສົດ ຊຳລະເງິນສົດ ກໍຕ້ອງເອົາເງິນສົດເຂົ້າທະນາຄານ ກໍຕ້ອງເສຍເວລາ ແລ້ວກໍຄວາມສ່ຽງຫຼາຍຢ່າງເນາະ ແລ້ວກໍຄວາມປອດໄພ. ແຕ່ວ່າຄັນວ່າມີຊຳລະດ້ວຍລະບົບຜ່ານທະນາຄານ ໂດຍສະເພາະ QR Code ທີ່ສະດວກນີ້ ເງິນກໍຈະເຂົ້າລະບົບບັນຊີເນາະ ເຂົ້າບັນຊີ ນອກຈາກວ່າໄດ້ດອກເບ້ຍເນາະ ຄັນເປັນຝາກປະຢັດເນາະ ແລ້ວກໍໄດ້ຄວາມສະດວກ ໄດ້ຄວາມປອດໄພເນາະ ອັນນີ້ກໍຖືວ່າມີຄວາມສະດວກຫຼາຍກວ່າເນາະ ແລ້ວກໍສາມາດຕິດຕາມໄດ້ໃນລາຍການດັ່ງກ່າວຫັ້ນເນາະ. ເຈົ້າ. ອັນນີ້ທັງຜູ້ຊື້ຜູ້ຂາຍກໍຄືວ່າມີຄວາມສະດວກເນາະ ແລະ ມີຄວາມປອດໄພ ບໍ່ເສຍເວລາ ສິ້ນເປືອງໃຊ້ຈ່າຍ. ເຈົ້າ. ແລ້ວກໍຍັງໄດ້ຜົນປະໂຫຍດຈາກເງິນທີ່ເຮົາຢູ່ຝາກໄວ້ກັບທະນາຄານ. ຄ່າໃຊ້ຈ່າຍໃນການນຳໃຊ້ລະບົບ QR Code ນີ້ ໂດຍລວມຜູ້ຊື້ ແລະ ຜູ້ຂາຍບໍ່ມີຄ່າໃຊ້ຈ່າຍຫຍັງໃນປັດຈຸບັນເນາະ ເນື່ອງຈາກວ່າກໍລົງທຶນສ່ວນໜຶ່ງເນາະ ກໍຖືວ່າບໍ່ສູງ ແລ້ວກໍບໍ່ແພງເກີນໄປ ກໍຖືກເນາະ ແລ້ວກໍມີຄວາມສະດວກທັງຜູ້ຊື້ຜູ້ຂາຍນີ້ ກໍຖືວ່າບໍ່ມີຄ່າທຳນຽມເນາະ. ເຈົ້າ. ເຈົ້າ ຖືວ່າສາມາດໃຊ້ໄດ້ເລີຍ. ເຈົ້າ ລະບົບຊຳລະສະສາງນີ້ກໍຄືວ່າມັນກໍມີຄວາມຮັບປະກັນເນາະ ແລ້ວກໍມີຄວາມປອດໄພຕໍ່ປະເທດຊາດ ກໍຄືການພັດທະນາເສດຖະກິດເນາະ ມັນກໍກະຕຸ້ນໃນແງ່ຂອງດ້ານເຕັກໂນໂລຊີ ກໍເປັນການກະຕຸ້ນເນາະ ໃຫ້ການພັດທະນາເຕັກໂນໂລຊີຫຼາຍພາກສ່ວນໄດ້ປັບປຸງເຕັກໂນໂລຊີ ມີການພັດທະນາຂະຫຍາຍຕົວຂຶ້ນເນາະ ໃນແງ່ຂອງການໃຊ້ເງິນສົດກໍມີການຫຼຸດຜ່ອນເນາະ ແລ້ວກໍມີຄວາມສະດວກສະບາຍເນາະ ແລ້ວກໍຫຼຸດຜ່ອນຕົ້ນທຶນ ຫຼຸດຜ່ອນຫຼາຍໆຢ່າງ. ແລ້ວຕໍ່ກັບຜະລິດຕະພັນດັ່ງກ່າວນີ້ ກໍຄືວ່າໂດຍລວມກໍແມ່ນຮັບປະກັນເນາະ ມີຄວາມສະດວກສະບາຍ ກໍຂໍເຊີນບັນດາທ່ານ ບັນດາລູກຄ້າທັງຫຼາຍເນາະ ໄດ້ຫັນມາໃຊ້ລະບົບບໍລິການນີ້. ເຮົາອາດຈະເລີ່ມຕົ້ນໃຊ້ທຳອິດເນາະ ຕໍ່ໄປກໍຈະມີຄວາມສະດວກ ເຮົາກໍລຶ້ງເຄີຍເນາະ ໃນການໃຊ້ດັ່ງກ່າວນີ້ເນາະ ແລ້ວກໍເພື່ອຄວາມສະດວກສະບາຍຂອງບັນດາທ່ານ ໃນການຊຳລະສະສາງຄ່າສິນຄ້າ ການບໍລິການຢູ່ໃນເສດຖະກິດ ຢູ່ໃນສັງຄົມບ້ານເຮົາ. ຂ້າພະເຈົ້າເອງກະຂໍຊົມເຊີຍໄປທາງທະນາຄານການຄ້າຕ່າງປະເທດ ໄອເຕັກ ພວກເຮົານີ້ກໍມີຄວາມພາກພູມໃຈ ເພາະວ່າຈະເຮັດໃຫ້ເຕັກໂນໂລຢີແມ່ນໜຶ່ງຢູ່ໃນການພັດທະນາຄວາມກ້າວໜ້າຂອງອົງກອນ. ກໍຖືວ່າຊົມເຊີຍ ແລ້ວກໍຂອບໃຈຫຼາຍໆທີ່ໄດ້ມາໃຫ້ພວກເຮົາໄດ້ໃຊ້ບໍລິການ. ບ່ອນເຮົາພູມໃຈຢູ່ບ່ອນວ່າ ໄຮເຕັກໂນໂລຢີສູງຂຶ້ນ, ການປະຢັດເວລາ ກໍເຮັດໃຫ້ແມ່ຄ້າຊາວຂາຍຢູ່ນີ້ດີໃຈ, ມີຄວາມພູມໃຈ ແລະ ຫັນເຂົ້າມາໃຊ້, ມີຄວາມກະຕືລືລົ້ນ. ພະນັກງານເຮົາກໍດີໃຈ ເພາະວ່າຄັນເວົ້າຕະຫຼົກກໍຄືມືຊິບໍ່ໄດ້ຫ້ຽນລົງ ເພາະວ່າຢູ່ໃນເງິນ ຢ່າລືມວ່າພະຍາດມັນຫຼາຍ, ມີທັງເຄມີ ມີທັງພະຍາດ ຈັກແມ່ນໃຜບາຍ ວ່າຊັ້ນຊະ. ວັນເພເຮົາຈົກຂອງເຮົາອອກເມ ສາຍແພັບອອກໄປ ກັບກົດປັບໆ ບໍ່ໄດ້ນັບຫຍັງ ເງິນເຂົ້າບັນຊີຄົນເຮົາກໍເຫັນທັນທີ. ກະຖືວ່າເປັນອັນດີສຳລັບໄອເຕັກພວກເຮົາ ກໍເປັນການປະຢັດ ເຂົາເອງກໍບໍ່ໄດ້ພົກເງິນມາ ຜູ້ຮ້າຍຮ້າຍຂະໂມຍກໍບໍ່ມີໂອກາດທີ່ຈະມາລັກເງິນເຂົາ ຫຼືວ່າເຂົາເຮັດເງິນເຮ່ຍກໍບໍ່ມີ ລືມກະເປົາກໍຊິບໍ່ມີ. ສະນັ້ນປ້ອງກັນເຮົານີ້ກໍຊິໄດ້ເບົາຂຶ້ນ ເຮົາກໍຊິໄດ້ຫຼຸດຕົ້ນທຶນໃນການຈ້າງຊີຄິວຣິຕີເຂົ້າມາປ້ອງກັນນີ້. ກໍກ່ອນອື່ນໝົດກໍຊົມເຊີຍອີກເທື່ອໜຶ່ງວ່າ ທະນາຄານການຄ້ານີ້ເປັນທະນາຄານແລກທີ່ໃຊ້ QRC ເປັນແຫຼ່ງທຳອິດ ແລ້ວກໍຖືວ່າເປັນການຍົກລະດັບນຳໃຊ້. ອັນທີສອງ ພູມໃຈອີກອັນໜຶ່ງຄືໄດ້ ມັນແມ່ນຝີມືຂອງຄົນລາວ ລາວເຮັດ ເພິ່ນວ່າລາວໃຊ້ ລາວໄດ້ ລາວຈະເລີນ. ແຕ່ຄິດວ່າໜຶ່ງໃນນີ້ກໍຈະເປັນການປະກອບສ່ວນໃຫ້ຄວາມຈະເລີນ ໂດຍສະເພາະແມ່ນທະນາຄານການຄ້າກໍຈະໄດ້ຮັບຄວາມນິຍົມສູງຂຶ້ນ. ອັນນີ້ແມ່ນຢາກຝາກໄປຫາການຄ້າວ່າໃຫ້ສືບຕໍ່ສົ່ງເສີມວ່າຊັ້ນຊະ. ວັນເພແມ່ນບໍລິການໝົດທຸກຄົນ ໃຜໃຊ້ກໍໄດ້ປະໂຫຍດ ໃຫ້ເຜີຍແຜ່ສືບຕໍ່ກັນໃນການນຳໃຊ້ວັນເພ ຫຼືວ່າ QRC ນີ້ໃຫ້ຫຼາຍຂຶ້ນ. ອັນນີ້ກໍເປັນສ່ວນໜຶ່ງໃນການລົດຕົ້ນທຶນການຜະລິດ ເປັນການປະຢັດເວລາ. ສອງອັນນີ້ກໍຖືວ່າເປັນການປະກອບສ່ວນໃຫ້ເສດຖະກິດຢູ່ແລ້ວ ກໍຊິເຮັດໃຫ້ເສດຖະກິດດີຂຶ້ນຫັ້ນແຫຼະ ໂດຍສະເພາະແມ່ນການບໍລິການ ຫຼຸດຜ່ອນການພິມ ປະເທດຊາດປະຢັດ. ຖ້າປະເທດຊາດປະຢັດ ກໍຄືທະນາຄານປະຢັດ ປະຊາຊົນກໍປະຢັດ. ແຕ່ວ່າສິ່ງທີ່ເຮົາໄດ້ອັນໜຶ່ງກໍແມ່ນການບໍລິການວ່ອງໄວ ສະດວກ ປະຢັດເວລາໃຫ້ແກ່ຜູ້ທີ່ນຳໃຊ້. ໃນນາມຂອງເຮົາເປັນຜູ້ຊົມໃຊ້ແອັບພລິເຄຊັນໂຕນີ້ ຄິດວ່າມັນສະດວກສະບາຍຈັ່ງໃດບໍ່? ເຈົ້າ ມັນກະສະດວກສະບາຍຫຼາຍຢ່າງຫັ້ນແຫຼະເຮົາ. ອັນໜຶ່ງກະມີຄວາມປອດໄພ ບໍ່ໄດ້ພົກເງິນສົດອີ່ຫຍັງຫັ້ນນະ. ເຈົ້າ ແລ້ວກະມັນກະວ່ອງໄວທັນໃຈເນາະ ຄືວ່າເຮົາໄປຊື້ຫັ້ນຊື້ນີ້ອີ່ຫຍັງ ສິນຄ້າເຮົາສາມາດຈ່າຍທາງໂທລະສັບໄດ້ນະ ມັນກະສະດວກສະບາຍ. ກໍຍອມຮັບເລີຍວ່າຜະລິດຕະພັນດັ່ງກ່າວນີ້ແມ່ນສ້າງຄວາມສະດວກສະບາຍໃຫ້ກັບທັງຜູ້ຊື້ກັບຜູ້ຂາຍ. ອັນທີໜຶ່ງແມ່ນລູກຄ້າບໍ່ຈຳເປັນຕ້ອງພົກເງິນສົດ. ເຈົ້າ. ອັນທີສອງແມ່ນເຮົາເອງກໍບໍ່ຕ້ອງມາເສຍເວລາໃນການຊອກເງິນທອນ ທອນເງິນຈັ່ງຊີ້ ແລະທີ່ສຳຄັນ ເວລາເຮົາຊຳລະຜ່ານໂຕນີ້ແລ້ວ ເງິນມັນຈະເຂົ້າລະບົບຂອງເຮົາ ກໍຄືສະເຕດເມັນ ເຮົາສາມາດໄປກວດຄືນໄດ້. ໂຕນີ້ແມ່ນຮູ້ສຶກງ່າຍສະບາຍ. ຮູ້ສຶກດີ ແລ້ວກະປອດໄພວ່ອງໄວ ແລ້ວກະເປັນຈຸດດຶງດູດໃຫ້ແກ່ລູກຄ້າ ລູກຄ້າມາຫຼາຍຄົນເພິ່ນກະມັກ ເພາະມັນສະດວກສະບາຍຫຼາຍຢ່າງ. ແລ້ວເປັນຈັ່ງໃດກ່ຽວກັບການຕອບຮັບຂອງລູກຄ້າທຸກໆທ່ານທີ່ວ່າມານຳໃຊ້ຜະລິດຕະພັນໂຕນີ້ທາງຮ້ານຂອງເຮົາ? ດີຫຼາຍເດ້ ບາງຄົນກໍວ່າສະດວກ ເພາະວ່າບໍ່ໄດ້ຈຳເປັນຕ້ອງຈັບເງິນສົດມາເນາະ ເຈົ້າ ແລ້ວເພິ່ນກໍສາມາດຈ່າຍທາງນີ້ໄດ້ເລີຍ. ຄິດວ່າມັນກໍເປັນຜະລິດຕະພັນໜຶ່ງ ກໍຖືວ່າດີເນາະ ຊ່ວຍເຊບເລື່ອງຂອງອາຊະຍາກຳ ການປຸ້ນຈີ້ຕ່າງໆ ເວລາເຮົາໄປຊຳລະເງິນກະຊັດເຈນເນາະ. ກໍຄິດວ່າໜ້າຈະດີຫຼາຍກວ່າເດ້ ຄິດວ່າດີ ເພາະວ່າໜຶ່ງກໍຄວາມປອດໄພຫັ້ນນະ ເພາະວ່າເຮົາບໍ່ຕ້ອງພົກເງິນສົດໄວ້ຕະຫຼອດຫັ້ນນະ. ແຕ່ຖ້າວ່າທາງອັນນ່າ ແອັບພລິເຄຊັນຕົວວັນເພເນາະ ເຈົ້າ ມັນບໍ່ມີບັນຫາ ກໍແນ່ນອນກໍຕ້ອງໄດ້ໃຊ້ຕົວວັນເພ ໜ້າຈະສະດວກກວ່າ ບໍ່ຈຳເປັນຕ້ອງໄປຖອນເງິນມາຈ່າຍ ແລ້ວເອົາເງິນທອນຈັ່ງຊີ້ນະ. ສະດວກ ສະດວກສະບາຍ ແລ້ວກໍໄວອີກນະ ບາງເທື່ອເງິນບໍ່ທັນພໍຊີ້ນະ ກໍໂອນທາງບັດໄດ້ຊີ້ນະ. ເລີ່ມແລກນີ້ເຮົາກໍຍັງບໍ່ເຂົ້າໃຈກ່ຽວກັບອັນນ່າ ການໃຊ້ວັນເພເນາະ ຫຼັງຈາກທີ່ເພິ່ນເອົາມາຕິດຕັ້ງໃຫ້ ກໍຮູ້ສຶກວ່າລູກຄ້າເພິ່ນກໍໃຊ້ສະດວກຫຼາຍ ເຈົ້າ. ໂຕນີ້ມັນຈະເປັນມາໃໝ່ ແລ້ວເຂົາເຈົ້າຍັງບໍ່ຮູ້ປານໃດ ແລ້ວເຮົາກໍພະຍາຍາມແບບແນະນຳເຂົາເຈົ້າແດ່ຊີ້ນະ. ເຫັນເຂົາເຈົ້າດັງມາຈາກໂຊຊຽວຫັ້ນແຫຼະ ເຮົາກໍເລີຍສົນໃຈເຂົ້າໄປຖາມທາງທະນາຄານ ເພິ່ນກໍເລີຍເຮັດໃຫ້. ໄດ້ເສຍຄ່າໃຊ້ຈ່າຍຫຍັງຕື່ມບໍ່? ຟຣີໝົດ ໝົດທຸກຢ່າງ. ກະເວລາໄປຫັ້ນໄປນີ້ ເຮົາກໍບໍ່ຢາກທີ່ວ່າຈະຖືກະເປົາໃຫ້ມັນຫຍຸ້ງຍາກເນາະ ແຕ່ວ່າສ່ວນຫຼາຍແລ້ວໄວລຸ້ນອີກເນາະ ກໍຈັບແຕ່ໂທລະສັບໄປ ແລ້ວບັດນີ້ໄປຮ້ານ ບໍ່ວ່າຈະຮ້ານນ້ອຍຮ້ານໃຫຍ່ ເວລາມີບໍລິການວັນເພນີ້ກໍຮູ້ສຶກວ່າດີຫຼາຍເນາະ ຊຶ່ງວ່າເຮົາສາມາດທີ່ວ່າ ອັນນ່າ ໃຊ້ຊຳລະຜ່ານ ອັນນ່າ ທາງໂທລະສັບໄດ້ເລີຍ ງ່າຍ ວ່ອງໄວ ແລ້ວກໍທັນໃຈ ແລ້ວກໍຍັງຮູ້ສຶກເຖິງຄວາມປອດໄພ ໝັ້ນໃຈອີກ. ສະດວກສະບາຍແຫຼະ ຫຼາຍໆຢ່າງເນາະ ທີ່ວ່າບໍ່ຮູ້ຊິເວົ້າຫຼາຍນະ. ຖ້າວ່າຜູ້ໃດຕ້ອງການ ຫຼືວ່າຢາກໃຊ້ເນາະ ຕອນນີ້ມັນກຳລັງມາໃໝ່ ຖ້າເຮົາມີໂອກາດໃຊ້ກ່ອນ ເຮົາກໍຊິມີສິດກ່ອນ ເປັນຄົນທັນສະໄໝກ່ອນ ວ່າຊັ້ນຊະ. ເຈົ້າ ຂອບໃຈ.